ໃນຕອນເຊົ້າວັນທີ 13 ມັງກອນ 2026 ນີ້, ອົງການໄອຍະການປະຊາຊົນແຂວງຫົວພັນ ໄດ້ຈັດພິທີປາຖະກະຖາວັນສ້າງຕັ້ງອົງການໄອຍະການປະຊາຊົນຄົບຮອບ 36 ປີ 9 ມັງກອນ 1990 ເຖິງ 9 ມັງກອນ 2026 ໂດຍໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາໂດຍທ່ານ ພຸດພັນ ແກ້ວວົງໄຊ ກຳມະການສູນກາງພັກ, ເລຂາພັກແຂວງຫົວພັນ, ມີບັນດາທ່ານຄະນະພັກ, ຄະນະນຳ, ບັນດາພະແນກການອ້ອມຂ້າງ, ທະຫານ, ຕຳຫຼວດ, ຕະຫຼອດຮອດພະນັກງານອົງການໄອຍະການປະຊາຊົນແຂວງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ພຸດພັນ ແກ້ວວົງໄຊ ໄດ້ເລົ່າເຖິງມູນເຊື້ອການກຳເນີດ, ເຕີບໃຫຍ່ຂະຫຍາຍຕົວ, ຜົນງານ, ຜົນເດັ່ນ ແລະ ທິດທາງວຽກງານຈຸດສຸມຂອງອົງການໄອຍະການປະຊາຊົນ ຕະຫຼອດໄລຍະ 36 ປີຜ່ານມາ, ເປັນຕົ້ນແມ່ນ ໄດ້ຍົກໃຫ້ເຫັນທາດແທ້ມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງອົງການໄອຍະການປະຊາຊົນຕະຫຼອດໄລຍະ 36 ປີ, ເຊິ່ງໄດ້ສະແດງອອກເຖິງຄວາມຈົງຮັກພັກດີຕໍ່ພັກ, ຕໍ່ອຸດົມການສັງຄົມນິຍົມ, ເຂັ້ມງວດໃນການປະຕິບັດກົດໝາຍ, ດຸໝັ່ນພາກພຽນ, ຝຶກຝົນຫຼໍ່ຫຼອມ ແລະ ພັດທະນາຕົນເອງ ແລະ ສາມັກຄີກັບເພື່ອນມິດສາກົນ, ໂດຍສະເພາະກັບເພື່ອນມິດຍຸດທະສາດ, ເປັນຕົ້ນ ອົງການໄອຍະການປະຊາຊົນ ສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ, ໂດຍປະຕິບັດຕາມວັດຖຸປະສົງຂອງພັກ ເພື່ອເຮັດໃຫ້ປະຊາຊົນບັນດາເຜົ່າມີຄວາມຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ການຈັດຕັ້ງວຽກງານໄອຍະການ ແມ່ນຄວາມຈຳເປັນຂອງພັກໃນການຄຸ້ມຄອງລັດ, ຄຸ້ມຄອງສັງຄົມຕາມກົດໝາຍ ເພື່ອແນໃສ່ຮັກສາໝາກຜົນຂອງການປະຕິວັດໃນໄລຍະປົກປັກຮັກສາ ແລະ ສ້າງສາປະເທດຊາດ. ໃນວັນທີ 23 ພະຈິກ 1989 ກອງປະຊຸມສະໄໝສາມັນຂອງສະພາປະຊາຊົນສູງສຸດ ຊຸດທີ 2 ໄດ້ຮັບຮອງເອົາກົດໝາຍວ່າດ້ວຍອົງການໄອຍະການປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບທຳອິດ ແລະ ປະກາດນຳໃຊ້ໂດຍປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 9 ມັງກອນ 1990 ແລະ ໄດ້ຖືເອົາວັນທີ 9 ມັງກອນ ເປັນວັນສ້າງຕັ້ງອົງການໄອຍະການປະຊາຊົນຢ່າງເປັນທາງການ ນັບແຕ່ເວລານັ້ນເປັນຕົ້ນມາ.